ຄັນນີ້ເປັນ CRDI ຮຸນໄດ ໂພເຕີ CRDI ນະ ຄັນນີ້ເປັນລົດປີ 2005 ຈັກ TCI A ໂຕນີ້ວິທີກວດນະ ໂຕນີ້ເຮົາອ່ານວິນໂຄດນະ ລຸ້ນເກົ່ານີ້ມັນອ່ານບໍ່ໄດ້ນະ ມີແຕ່ລໍຖ້າ. ຄັນບໍ່ໄດ້ເນາະ ເຟວ ບັດນີ້ເຮົາຕ້ອງໄປເລືອກຍີ່ຫໍ້ລົດເນາະ ເຂົ້າແຕ່ເມນູເນາະ ຈະເປັນລົດເກົາຫຼີ. ໂອເຄ ເຮົາຈະເລືອກໄປຮຸນໄດໂພເຕີ ຮຸນໄດໂພເຕີ 2 ເນາະ ເຂົ້າໄປ ປີໃດ ປີ 2005 ໂອເຄ ເຂົ້າ 2005 ຈັກເປັນ TCI A ນະ ໂຕນີ້ເປັນຈັກຄວາມເລັວ ໂຕ TCI ຈະເປັນ CD56 ຈະເປັນຈັກເທີໂບ ຄັນເລັ່ງໄຟໂຕນັ້ນນະ. ໂອເຄ ບໍ່ໄດ້ເຂົ້າໄປ ຈະເຂົ້າໂອໂຕ້ສະແກນກໍໄດ້ ເຂົ້າຫ້ອງກວດຫ້ອງທີສອງກໍໄດ້. ຫ້ອງກວດທີສອງມັນຈະມີຫຼາຍແບບ ເຮົາເຂົ້າໂຕທີໜຶ່ງເລີຍ. ຈັກມີບັນຫາບໍ່ມີ ຈັກນີ້ມັນສະແກນວ່າມີຈັກລະບົບ ມັນມີ ABS ແຕ່ວ່າຖ້າ ໂອເຄ ສະແກນເລີຍ. ໂອເຄ ມີແຕ່ລະບົບດຽວ ມີແຕ່ລະບົບຈັກ ກ້ອງ ECU ອ່ານແຕ່ລະບົບຈັກເນາະ. ເຂົ້າໄປ ເຂົ້າຫ້ອງດາຕ້າເລີຍ. ຄັນນີ້ຈະບໍ່ມີໂຄດອອກມານະ ບໍ່ມີໂຄດນະ ບໍ່ມີໂຄດໂຕໃດອອກມາ. ແຕ່ໂຕນີ້ເຮົາຕ້ອງເບິ່ງວ່າດາຕ້າມັນຂຶ້ນເທົ່າໃດ ດາຕ້າມັນ ສຳຄັນທີ່ສຸດຈະເປັນດາຕ້າ A4 ດາຕ້າປ້ຳ ເຮັດເຊັນເຊີຄວາມເລັວ ທຸກຄົນແຮງດັນນ້ຳມັນໂຕນີ້. ຖ້າເຈົ້າຮູ້ໂຕນີ້ແລ້ວມັນງ່າຍແລ້ວໂຕນີ້. ມັນລົດປົກກະຕິມັນຂຶ້ນເທົ່າໃດ? ໂຕນີ້ມັນ A4 ມັນ 7 ເນາະ 7 ໂອເຄຢູ່ ເວລາເຮົາເປີດກະແຈ. ໂອເຄ ປ້ຳເນາະ ປ້ຳທາເກັດເພຣເຊີ ໂຕນັ້ນມັນຢູ່ 350 ແຕ່ຍັງ 3.6 ໂອເຄນະ ພໍໄດ້ຢູ່ໂຕນີ້ນະ.